ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນອັງຄານທີ 1 ເດືອນກໍລະກົດ ປີ 2025. ນຳສະເໜີຂ່າວເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີພັນງາ. ເຈົ້າ ສະບາຍດີສຸດທິກຽດ. ມາພົບກັນໃນມື້ນີ້ເປັນມື້ ຕົ້ນເດືອນເລີຍ ຕົ້ນເດືອນເລີຍ. ມື້ທຳອິດຂອງເດືອນກໍລະກົດ ທ່ານຜູ້ຊົມ. ເດືອນນີ້ກໍມີຫຼາຍເຫດການທີ່ສຳຄັນ ທີ່ຈະເກີດຂຶ້ນໃນເດືອນນີ້ ເປັນຕົ້ນກໍແມ່ນນີ້ແຫຼະ ວັນທີ 13 ກໍລະກົດນີ້ແຫຼະ ວັນປ່ອຍປາ. ຫຼາຍໆພາກສ່ວນກໍແມ່ນມີການຫ້າງຫາກະກຽມແລ້ວເດ້ ເລື່ອງຂອງການປ່ອຍປາລົງຄືນສູ່ທຳມະຊາດ. ປີນີ້ເຫັນວ່າຈະໃຫ້ໄດ້ຢູ່ 65 ລ້ານໂຕ. ເຈົ້າ ແລະ ພ້ອມດຽວກັນນັ້ນ ໃນເດືອນນີ້ກໍ ໃນເດືອນທີ່ຜ່ານມາ ເດືອນມິຖຸນາ ກໍມີການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກໍໄດ້ຮັບຜົນສຳເລັດຢ່າງຈົບງາມ. ເຈົ້າ ຊຶ່ງໃນໄລຍະນີ້ກໍມີການສະເຫຼີມສະຫຼອງໃຫ້ແກ່ຜົນສຳເລັດດັ່ງກ່າວ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າຂອງທຸກໆມື້ ພວກເຮົາກໍຈະມີຂ່າວທີ່ໜ້າສົນໃຈມານຳສະເໜີ. ໃນມື້ເຊົ້າມື້ນີ້ ພວກເຮົາມາເບິ່ງຂ່າວທຳອິດ ໄດ້ມີພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ຫ້ອງການສົ່ງເສີມ ແລະ ຄຸ້ມຄອງເຂດເສດຖະກິດພິເສດບຶງທາດຫຼວງ, ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ. ມີທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງ, ພ້ອມດ້ວຍພະນັກງານຈາກກົມສົ່ງເສີມການລົງທຶນ ແລະ ຫ້ອງການສົ່ງເສີມ ແລະ ຄຸ້ມຄອງເຂດເສດຖະກິດພິເສດ, ກະຊວງແຜນການ ແລະ ການລົງທຶນເຂົ້າຮ່ວມ. ໃນພິທີ, ທ່ານ ສຸລິຍາ ພົມມີສິດ ວ່າການແທນຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດເລກທີ 322/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ມະຕິຕົກລົງເລກທີ 617/ຄລສພ ລົງວັນທີ 24 ມິຖຸນາ 2025 ວ່າດ້ວຍການສ້າງຕັ້ງອົງຄະນະພັກຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຄຳສັ່ງເລກທີ 10/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການຍົກຍ້າຍການນຳຂັ້ນສູງໄປຮັບໜ້າທີ່ໃໝ່, ຄຳສັ່ງເລກທີ 553/ຄລສພ ລົງວັນທີ 17 ມິຖຸນາ 2025 ວ່າດ້ວຍການຍົກຍ້າຍການນຳຂັ້ນສູງໄປຮັບໜ້າທີ່ໃໝ່, ຜ່ານມະຕິຕົກລົງເລກທີ 323/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ, ໂດຍແຕ່ງຕັ້ງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ມາເປັນຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ, ຍົກຍ້າຍ ແລະ ພະນັກງານນຳພາຫຼັກແຫຼ່ງພາຍໃນວ່າ ການປັບປຸງແຕ່ງຕັ້ງຍົກຍ້າຍ ຖືເປັນວຽກງານປົກກະຕິ, ຖືກຕ້ອງສອດຄ່ອງກັບແນວທາງນະໂຍບາຍການເມືອງຂອງພັກລັດ, ກໍຄືການຍົກລະດັບວຽກງານສົ່ງເສີມການລົງທຶນ ໃຫ້ມີບາດກ້າວໃໝ່ຂະຫຍາຍຕົວກວ່າເກົ່າ. ພ້ອມນັ້ນ, ຍັງໄດ້ເນັ້ນໜັກບາງບັນຫາສຳຄັນທີ່ຕ້ອງໄດ້ເອົາໃຈໃສ່ໃນຕໍ່ໜ້າດັ່ງນີ້: ໃຫ້ພະນັກງານຫຼັກແຫຼ່ງຂອງກົງຈັກໃໝ່ ເອົາໃຈໃສ່ລົງເລິກດ້ານການເມືອງແນວຄິດ, ໃຫ້ອ້າຍນ້ອງພະນັກງານທີ່ຢູ່ໃນເປົ້າໝາຍປັບປຸງຊັບຊ້ອນ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ຄຽງຄູ່ກັບການຄົ້ນຄວ້າປັບປຸງພາລະບົດບາດ, ກຳນົດຕຳແໜ່ງງານ, ຕະຫຼອດເຖິງການຊັບຊ້ອນ ຈັດວາງບຸກຄະລາກອນຕາມທິດກະທັດຮັດ, ມີຄຸນນະພາບທາງດ້ານວິຊາສະເພາະ, ກໍຕ້ອງໄດ້ປັບປຸງຂັ້ນຕອນພິຈາລະນາອະນຸມັດການລົງທຶນໃຫ້ມີຄວາມໂລ່ງລ່ຽນຈະແຈ້ງ, ປັບປຸງການບໍລິການປະຕູດຽວໃຫ້ມີລັກສະນະວ່ອງໄວ, ມີຄວາມກົມກ່ຽວດ້ານຂໍ້ມູນເຊື່ອມຈອດກັບຂະແໜງການການຄຸ້ມຄອງ, ຕິດຕາມ ແລະ ກວດກາບັນດາໂຄງການທີ່ໄດ້ອະນຸມັດໄປ ໃຫ້ມີປະສິດທິພາບ ແລະ ປະສິດທິຜົນກວ່າເກົ່າ. ບັນຫາສຸດທ້າຍ ຕ້ອງປັບປຸງຄືນແບບແຜນວິທີເຮັດວຽກໃຫ້ກົມກ່ຽວ, ປະຕິບັດຫຼັກການລວມສູນປະຊາທິປະໄຕໃນໝູ່ຄະນະ, ຮັກສາໄດ້ຄວາມສາມັກຄີພາຍໃນກົງຈັກໃໝ່ ໃຫ້ເປັນປຶກແຜ່ນແໜ້ນໜາເດັດດ່ຽວ, ເຮັດໃຫ້ສຳເລັດໜ້າທີ່ການເມືອງຕາມການມອບໝາຍ, ແນໃສ່ເຮັດໃຫ້ວຽກງານການສົ່ງເສີມການລົງທຶນນັບມື້ນັບເຕີບໃຫຍ່ເຂັ້ມແຂງ, ສາມາດແຂ່ງຂັນກັບບັນດາປະເທດອ້ອມຂ້າງໄດ້. ສ່ວນໃນມື້ວັນທີ 27 ມິຖຸນາທີ່ຜ່ານມານີ້ ຢູ່ທີ່ສູນປ້ອງກັນພືດບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີການເປີດຫ້ອງການກວດກາ ແລະ ກັກກັນພືດ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງທາງກະຊວງກ່ຽວກັບແຜນຂອງການຜະລິດສະບຽງອາຫານ ແລະ ເປັນສິນຄ້າ. ພິທີເປີດຫ້ອງການກວດກາ ແລະ ກັກກັນພືດ ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຜູ້ຕາງໜ້າຈາກທາງພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໄດ້ກ່າວວ່າ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງກະຊວງກ່ຽວກັບແຜນການການຜະລິດສະບຽງອາຫານ ແລະ ເປັນສິນຄ້າ, ເວົ້າລວມເວົ້າສະເພາະການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ກ່ຽວກັບການຊຸກຍູ້ການຜະລິດພາຍໃນ ເພື່ອເປັນການທົດແທນການນຳເຂົ້າ ແລະ ການຜະລິດເປັນສິນຄ້າ, ກົມປູກຝັງໄດ້ເອົາໃຈໃສ່ໃນການຍົກລະດັບຄວາມອາດສາມາດວຽກງານກວດກາ ແລະ ຫ້ອງວິໄຈ, ເຊິ່ງເປັນເຄື່ອງມືໃຫ້ແກ່ການຄຸ້ມຄອງຢັ້ງຢືນຜະລິດຕະພັນພືດໃຫ້ມີຄຸນນະພາບ ແລະ ມີຄວາມປອດໄພຕາມມາດຕະຖານຂອງພາກພື້ນ ແລະ ສາກົນ ດ້ານສຸຂະອະນາໄມ ແລະ ສຸຂະອະນາໄມພືດ. ໂດຍໃນມື້ວັນທີ 26 ເມສາ 2024 ກົມປູກຝັງໄດ້ມີການເຊັນສັນຍາຮ່ວມກັບທາງບໍລິສັດພັດທະນາກະສິກຳຊ່າງຢວນ ຈຳກັດຜູ້ດຽວ ໃນການສ້າງສູນກວດກາ ແລະ ກັກກັນພືດ, ເຊິ່ງສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ທາງດ້ານການສ້າງພາລະບົດບາດ, ການຈັດຕັ້ງ ແລະ ການກໍ່ສ້າງອາຄານ, ຈົນເຖິງປັດຈຸບັນນີ້ແມ່ນມີຄວາມພ້ອມໃນການຈັດຕັ້ງປະຕິບັດ. ກົມປູກຝັງໄດ້ສຳເລັດການກຳນົດການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງການກວດກາ ແລະ ກັກກັນພືດ ທີ່ມີພາລະບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ສູນປ້ອງກັນພືດ ໃນການຈັດຕັ້ງປະຕິບັດວຽກງານກວດກາວິໄຈຢັ້ງຢືນບຳບັດພືດ, ຜະລິດຕະພັນພືດ, ວັດຖຸຕ້ອງຄວບຄຸມ ແລະ ປັດໄຈຮັບໃຊ້ໃຫ້ແກ່ການຜະລິດກະສິກຳທີ່ນຳເຂົ້າ ແລະ ສົ່ງອອກ ໃຫ້ເປັນເອກະພາບໃນຂອບເຂດທົ່ວປະເທດ, ສອດຄ່ອງກັບມາດຕະຖານຂອງພາກພື້ນ ແລະ ສາກົນ. ປັດຈຸບັນຫ້ອງການດັ່ງກ່າວນີ້ແມ່ນໄດ້ຮັບການອະນຸມັດກາໝາຍ ແລະ ກາຈ້ຳຕາມຂໍ້ຕົກລົງຂອງລັດຖະມົນຕີ ສະບັບເລກທີ 1151/ກປ ລົງວັນທີ 7 ມີນາ 2025 ໂດຍມີຂອບເຂດໃນການນຳໃຊ້ເຂົ້າໃນການອອກໃບຢັ້ງຢືນຜົນການວິໄຈ, ໃບຢັ້ງຢືນບໍລິການສຸຂະອະນາໄມພືດ ແລະ ໃບຢັ້ງຢືນວິຊາການອື່ນໆ ເປັນພື້ນຖານໃຫ້ແກ່ການອອກໃບຢັ້ງຢືນສຸຂະອະນາໄມພືດ, ເອກະສານກວດປ່ອຍຂອງດ່ານກັກກັນພືດ ແລະ ເອກະສານອະນຸຍາດອື່ນໆ ຕາມການມອບໝາຍຂອງທາງກົມປູກຝັງ, ມີກາໝາຍ, ບັດວິຊາການ ແລະ ເຄື່ອງໝາຍເຄື່ອນໄຫວວິຊາການ ກຽມພ້ອມໃຫ້ແກ່ການເຄື່ອນໄຫວວຽກງານວິຊາສະເພາະຢ່າງເຕັມສ່ວນ. ກົມປູກຝັງໄດ້ຮ່ວມກັບທາງບໍລິສັດພັດທະນາກະສິກຳຊ່າງຢວນ ໄດ້ເລີ່ມລົງມືກໍ່ສ້າງອາຄານຕ່າງໆ ໂດຍມີພື້ນທີ່ຂອງອາຄານທັງໝົດແມ່ນ 4,418 ຕາແມັດ, ໃນນັ້ນເນື້ອທີ່ຂອງການກໍ່ສ້າງໂຄງການແມ່ນ 2,040 ຕາແມັດ, ເສັ້ນທາງ ແລະ ພື້ນທີ່ສີຂຽວ 2,378 ຕາແມັດ. ການກໍ່ສ້າງແມ່ນແບ່ງອອກເປັນສີ່ອາຄານ ກໍຄືອາຄານຫ້ອງການ 857 ຕາແມັດ, ຫ້ອງວິໄຈກວດກາ ແລະ ກັກກັນ 420 ຕາແມັດ, ຫໍພັກພະນັກງານ 249 ຕາແມັດ ແລະ ຫ້ອງອາຫານ 514 ຕາແມັດ, ລວມມູນຄ່າຂອງການກໍ່ສ້າງທັງໝົດແມ່ນ 10.13 ລ້ານໂດລາສະຫະລັດ. ໂດຍການລົງທຶນຂອງທາງບໍລິສັດພັດທະນາກະສິກຳຊ່າງຢວນ ປັດຈຸບັນນີ້ແມ່ນສຳເລັດການກໍ່ສ້າງອາຄານໜຶ່ງ ຫ້ອງການສອງຊັ້ນ ມີ 28 ຫ້ອງ, ໃນນັ້ນມີຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງການ ແລະ ຫ້ອງນ້ຳ, ມີອຸປະກອນໂຕະຕັ່ງ ເຄື່ອງຮັບໃຊ້ຕິດຕັ້ງຄົບຊຸດ, ອາຄານສອງຫ້ອງອາຫານແມ່ນມີຫ້ອງຄົວ ແລະ ມີຫ້ອງຮັບແຂກກິດຕິມະສັກ ພ້ອມທັງຫ້ອງອາຫານສຳລັບຜູ້ທີ່ໃຫ້ບໍລິການທົ່ວໄປ. ປັດຈຸບັນນີ້ມີອຸປະກອນໂຕະຕັ່ງເຄື່ອງຄົບຊຸດ ສາມາດຮັບໃຊ້ບໍລິການໃຫ້ແກ່ແຂກນີ້ໄດ້ທັງໝົດແມ່ນ 100 ກວ່າຄົນຕໍ່ມື້. ອາຄານສາມຫ້ອງພັກມີ 12 ຫ້ອງ ສາມາດຮອງຮັບຊ່ຽວຊານຈາກຕ່າງປະເທດ ແລະ ພະນັກງານ 12 ຄົນ. ອາຄານສີ່ຫ້ອງວິໄຈສອງຊັ້ນ ແມ່ນສຳເລັດການກໍ່ສ້າງໂດຍພື້ນຖານແມ່ນມີ 30 ຫ້ອງ, ເຊິ່ງຈະນຳໃຊ້ຫ້ອງສຳລັບການກວດກາ, ກຽມຕົວຢ່າງ ແລະ ວິໄຈ. ໃນວັນທີ 27 ມິຖຸນາທີ່ຜ່ານມານີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕ້ອນຮັບການເຂົ້າພົບປະຂອງທ່ານ ຢູເກີວາ ສັງວານ ເອກອັກຄະລັດຖະທູດອິນເດຍປະຈຳລາວ ພ້ອມດ້ວຍຄະນະ ເພື່ອປຶກສາຫາລືການຮ່ວມມືສອງຝ່າຍດ້ານການຄ້າ, ອຸດສາຫະກຳ ແລະ ການລົງທຶນລາວ ແລະ ອິນເດຍ. ການພົບປະຄັ້ງນີ້ ສອງຝ່າຍໄດ້ແລກປ່ຽນ ແລະ ສະເໜີການຮ່ວມມືສອງຝ່າຍໃນຕໍ່ໜ້າ, ສະເໜີໃຫ້ມີການແລກປ່ຽນຂໍ້ມູນລະຫວ່າງນັກທຸລະກິດລາວ ແລະ ອິນເດຍຢ່າງເປັນປະຈຳ ຜ່ານສະຖານທູດ ຫຼື ກອງປະຊຸມພົບປະສອງປະເທດ ເພື່ອດຶງດູດນັກລົງທຶນສອງປະເທດໃຫ້ນັບມື້ຫຼາຍຂຶ້ນ ແລະ ເພື່ອຊອກຫາຊ່ອງທາງໃນການສົ່ງເສີມການສົ່ງອອກສິນຄ້າຂອງລາວໄປຍັງຕະຫຼາດອິນເດຍ, ສະເໜີໃຫ້ມີການແລກປ່ຽນບົດຮຽນເພື່ອສຶກສາຄວາມເປັນໄປໄດ້ໃນການຮ່ວມມືພັດທະນາອຸດສາຫະກຳປຸງແຕ່ງສິນຄ້າກະສິກຳ, ອຸດສາຫະກຳໄອທີ ແລະ ອື່ນໆ, ສ້າງແຜນສົ່ງເສີມການຕະຫຼາດ ເປັນຕົ້ນ ອຳນວຍຄວາມສະດວກໃຫ້ແກ່ພາກລັດ ແລະ ພາກທຸລະກິດໄດ້ເຂົ້າຮ່ວມງານວາງສະແດງສິນຄ້າໃນວາລະສຳຄັນຕ່າງໆຢູ່ອິນເດຍ, ຈັດກອງປະຊຸມພົບປະແລກປ່ຽນລະຫວ່າງພາກລັດ ແລະ ພາກເອກະຊົນຂອງສອງປະເທດ, ສະເໜີພິຈາລະນາການສ້າງແຜນສົ່ງເສີມການຕະຫຼາດ ເປັນຕົ້ນການອຳນວຍຄວາມສະດວກໃຫ້ແກ່ພາກລັດ ແລະ ພາກທຸລະກິດ ໄດ້ເຂົ້າຮ່ວມງານວາງສະແດງສິນຄ້າໃນງານສຳຄັນຕ່າງໆຢູ່ອິນເດຍ ເຊັ່ນ ກົນຈັກພັດທະນາປຸງແຕ່ງສິນຄ້າກະສິກຳ, ການແປຮູບສິນຄ້າ ແລະ ນະວັດຕະກຳໃໝ່. ການຮ່ວມມືດ້ານການຄ້າໃນປີ 2024 ສິນຄ້າຂອງລາວທີ່ສົ່ງອອກໄປຍັງອິນເດຍ ມີມູນຄ່າ 51 ລ້ານ 1 ແສນກວ່າໂດລາສະຫະລັດ ແລະ ສິນຄ້ານຳເຂົ້າຈາກປະເທດອິນເດຍມີມູນຄ່າ 32 ລ້ານກວ່າໂດລາສະຫະລັດ. ສິນຄ້າຫຼັກທີ່ລາວສົ່ງອອກໄດ້ແກ່ ຄຳປະສົມ, ຄຳແທ່ງ, ເຄື່ອງໃຊ້ໄຟຟ້າ, ອຸປະກອນເຄື່ອງໃຊ້ໄຟຟ້າ, ຜະລິດຕະພັນປະສົມເຄມີສຳເລັດຮູບ, ໄມ້ແປຮູບ, ເຄື່ອງສຳເລັດຮູບ, ເກີບ ແລະ ອື່ນໆ. ສ່ວນສິນຄ້າຫຼັກທີ່ລາວນຳເຂົ້າມີຜະລິດຕະພັນການຢາ, ເພສັດຊະກຳ, ພາຫະນະທາງບົກ ບໍ່ວ່າຈະເປັນລົດໄຖນາ ແລະ ລົດຈັກ, ອາຫານສັດ, ໜັງດິບ, ໜັງຟອກ, ຜະລິດຕະພັນດິນເຜົາ, ເສັ້ນທາງສັງເຄາະ, ເພັດ ແລະ ອື່ນໆ. ກົນໄກການຄ້າລະຫວ່າງລາວ-ອິນເດຍສ່ວນໃຫຍ່ແມ່ນປະຕິບັດພາຍໃຕ້ຂອບສັນຍາອາຊຽນບວກອິນເດຍ. ໂຮງໝໍພົງສະຫວັນອິນເຕີເນຊັນແນລ ຈະສ້າງໃຫ້ສຳເລັດພາຍໃນເວລາ 2 ປີ, ເຊິ່ງເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ. ທັງນີ້ກໍເພື່ອເປັນການແນໃສ່ໃຫ້ທຸກຄົນເຂົ້າເຖິງການບໍລິການປິ່ນປົວສຸຂະພາບຢ່າງທົ່ວເຖິງ. ພິທີວາງສີລາລຶກໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈຳກັດ ຕັ້ງຢູ່ຖະໜົນໄກສອນພົມວິຫານ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 26 ມິຖຸນາ 2025 ໂດຍມີທ່ານ ຄຳໄຫຼ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນຈຳກັດ, ທ່ານທູດໄທປະຈຳລາວ, ທູດມາເລເຊຍປະຈຳລາວ, ຜູ້ຕາງໜ້າຈາກສະຖານທູດຕ່າງໆ ພ້ອມດ້ວຍບັນດາຂາຫຸ້ນ ແລະ ຄະນະບໍລິຫານກຸ່ມບໍລິສັດພົງສະຫວັນຈຳກັດເຂົ້າຮ່ວມ. ທ່ານນາງ ວິມາລາ ໄຊຍະສຸກ ຜູ້ອຳນວຍການໃຫຍ່ໂຮງໝໍພົງສະຫວັນອິນເຕີເນຊັນແນລຈຳກັດ ໄດ້ກ່າວວ່າ, ໂຄງການນີ້ເກີດຈາກໃນຜ່ານມາ ປະທານຜູ້ກໍ່ຕັ້ງກຸ່ມບໍລິສັດພົງສະຫວັນ ທີ່ມີເຈດຈຳນົງໃນການສ້າງຕັ້ງບໍລິສັດ ແລະ ບັນດາທຸລະກິດ ເພື່ອມາປະກອບສ່ວນໃນການພັດທະນາປະເທດຊາດເຮົາ. ຜ່ານມາ 49 ປີ, ກຸ່ມບໍລິສັດພົງສະຫວັນໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານທຸລະກິດ. ປັດຈຸບັນປະກອບມີ 30 ກວ່າບໍລິສັດພາຍໃນເຄືອ ປະກອບດ້ວຍຂະແໜງການດ້ານການເງິນ, ຂົນສົ່ງ, ພະລັງງານ, ປະກັນໄພ ແລະ ບໍລິການດ້ານອາຫານ, ເຄື່ອງດື່ມທີ່ນຳເຂົ້າຈາກສາກົນ ແລະ ເຫັນຄວາມສຳຄັນດ້ານສາທາລະນະສຸກທີ່ເປັນອົງປະກອບສຳຄັນຂອງໂຄງລ່າງພື້ນຖານໃນການພັດທະນາປະເທດຊາດ, ເພື່ອໃຫ້ປະຊາຊົນພາຍໃນ ແລະ ບັນດາແຂກຕ່າງປະເທດທີ່ມາດຳລົງຊີວິດໃນປະເທດລາວ ສາມາດເຂົ້າເຖິງລະບົບສາທາລະນະສຸກທີ່ໄດ້ຄຸນນະພາບ ແລະ ມາດຕະຖານສາກົນໃນລາຄາທີ່ຜູ້ຄົນສ່ວນຫຼາຍສາມາດເຂົ້າເຖິງໄດ້, ດັ່ງຄຳເວົ້າທີ່ວ່າ ເຮົາຈະສ້າງໂຮງໝໍເພື່ອຜູ້ຄົນສ່ວນຫຼາຍໄດ້ໃຊ້ບໍລິການ. ນອກນີ້ຍັງເປັນການສ້າງອາຊີບ ແລະ ວຽກເຮັດງານທຳໃຫ້ປະຊາຊົນພາຍໃນປະເທດ ແລະ ຍັງສ້າງໂອກາດໃນການພັດທະນາບຸກຄະລາກອນການແພດ ແລະ ພະຍາບານພາຍໃນປະເທດໃຫ້ມີຄວາມສາມາດທຽບເທົ່າສາກົນ. ໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈະສຳເລັດພາຍໃນ 18 ຫາ 24 ເດືອນ ນັບແຕ່ມື້ວາງສີລາລຶກເປັນຕົ້ນໄປ. ໂຮງໝໍເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ. ຖ້າສ້າງສຳເລັດເບື້ອງຕົ້ນຈະມີຕຽງນອນຮອງຮັບຄົນເຈັບທີ່ມາປິ່ນປົວ 50 ຕຽງ. ຈາກນັ້ນຈະຂະຫຍາຍໄປເລື້ອຍໆໃຫ້ໄດ້ 119 ຕຽງ. ໂຮງໝໍຈະນຳໃຊ້ອຸປະກອນ ແລະ ເຄື່ອງມືການແພດທີ່ທັນສະໄໝ ໄດ້ມາດຕະຖານສາກົນ ເຂົ້າມາບໍລິການກວດ ແລະ ປິ່ນປົວສຸຂະພາບຂອງຄົນເຈັບແບບຄົບວົງຈອນ, ພ້ອມທັງມີຊ່ຽວຊານ, ທ່ານໝໍ ແລະ ພະຍາບານທັງພາຍໃນ ແລະ ຕ່າງປະເທດມາໃຫ້ບໍລິການ. ນອກນີ້ ໂຮງໝໍແຫ່ງນີ້ຍັງໄດ້ເນັ້ນໃຫ້ທຸກຄົນໄດ້ເຂົ້າເຖິງການບໍລິການປິ່ນປົວສຸຂະພາບຕື່ມອີກ. ປະທານຂອງພວກເຮົາທັງແປດທ່ານນັ້ນໄດ້ໂຮຍດອກດາວເຮືອງທີ່ເປັນສັນຍະລັກ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈເພື່ອຜັນຂະຫຍາຍການຈັດຕັ້ງປະຕິບັດໂຄງການຮ່ວມມື ເພື່ອຊຸກຍູ້ສົ່ງເສີມການຮຽນການສອນເຕັກນິກວິຊາຊີບ ລະຫວ່າງໂຮງຮຽນເຕັກນິກວິຊາຊີບເວດສະພົງ ກະຊວງສຶກສາທິການ ແລະ ກິລາ ກັບບໍລິສັດ ລາວກາເລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ສປ ຈີນ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2025 ໂດຍການຮ່ວມລົງນາມລະຫວ່າງທ່ານ ຄຳພຽງ ແກ້ວລັງສີ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບເວດສະພົງ ແລະ ທ່ານ ແຈງ ຈ້ານອີ ຜູ້ອຳນວຍການໃຫຍ່ບໍລິສັດ ລາວກາເລັກຊີ ອິນເວສເມັນ ໂຮນດິງ ກຣຸບ ມີພາກສ່ວນກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນພະຍານ. ການເຊັນບົດບັນທຶກໃນຄັ້ງນີ້ ເພື່ອຮ່ວມກັນຊຸກຍູ້ ສົ່ງເສີມ ຕິດຕາມການຮຽນ ການສອນວິຊາຊີບສ້ອມແປງ ຄາດວ່າຈະເລີ່ມເປີດໃນສົກຮຽນ 2025 ຫາ 2026 ແນໃສ່ເຮັດໃຫ້ການສອນທິດສະດີຕິດພັນກັບພາກປະຕິບັດຕົວຈິງ, ຮຽນແບບຄວບຄູ່ ໂດຍຮຽນພາກທິດສະດີຢູ່ໂຮງຮຽນເຕັກນິກວິຊາຊີບເວດສະພົງ, ສ່ວນພາກປະຕິບັດຕົວຈິງ ແລະ ຝຶກງານ ແມ່ນຢູ່ກັບບໍລິສັດ ລາວກາເລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ. ການຮ່ວມມືດັ່ງກ່າວ, ໂຮງຮຽນເຕັກນິກວິຊາຊີບເວດສະພົງ ຈະຂົນຂວາຍເອົານັກຮຽນ, ນັກສຶກສາ ມາຮຽນວິຊາຊີບ, ຈັດຕັ້ງການຮຽນການສອນພາກທິດສະດີ ແລະ ຈັດສົ່ງນັກສຶກສາລົງຝຶກງານຕາມຫຼັກສູດ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ພ້ອມທັງສະໜອງເອກະສານ ແລະ ຄູສອນພາກປະຕິບັດຕົວຈິງ, ກຽມພ້ອມດ້ານຕ່າງໆໃນການຮັບເອົານັກຮຽນ, ນັກສຶກສາ, ຜູ້ຝຶກງານ ພາຍຫຼັງສຳເລັດການຮຽນທິດສະດີວິຊາທີ່ກ່ຽວຂ້ອງຕາມທີ່ໄດ້ດຳເນີນພາກປະຕິບັດຕົວຈິງ, ໂດຍຈະສົ່ງນັກສຶກສາລົງຝຶກງານຕາມທີ່ຮຽນຈົບໃນແຕ່ລະສາຂາ ຫຼື ລົງຝຶກງານຕອນຮຽນຈົບພາກທິດສະດີໃນແຕ່ລະພາກຮຽນ ຫຼື ສົກຮຽນ ແລະ ຈະປະຕິບັດແບບຄວບຄູ່ຂະໜານ, ໝາຍວ່າ ໃນທິດໜຶ່ງຮຽນທິດສະດີ 2 ວັນ ແລະ ລົງພາກປະຕິບັດຕົວຈິງຢູ່ບໍລິສັດ 4 ວັນ. ສຳລັບບໍລິສັດ ລາວກາເລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ຈະຮັບເອົານັກສຶກສາລົງຝຶກງານ ພ້ອມຈະອຳນວຍຄວາມສະດວກທຸກຢ່າງໃນໄລຍະຝຶກງານຢູ່ກັບບໍລິສັດ, ພ້ອມທັງຈະຮັບເອົານັກຮຽນ, ນັກສຶກສາ ເມື່ອຮຽນຈົບຫຼັກສູດມາເປັນພະນັກງານຂອງບໍລິສັດ. ແລະ ໃນວັນດຽວກັນນັ້ນ ກໍໄດ້ມີພິທີເປີດສູນສ້ອມແປງລົດໃຫຍ່ອັນດັບໜຶ່ງຢ່າງເປັນທາງການຢູ່ບ້ານໜອງບຶກເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ຈຸດປະສົງໃນການເປີດສູນແຫ່ງນີ້ ເພື່ອໃຫ້ຄົນລາວ ແລະ ຄົນຈີນມີທາງເລືອກໃນການສ້ອມແປງລົດໃຫຍ່ ແລະ ລົດຈັກ, ໂດຍມີຊ່າງທີ່ຊຳນານງານ, ມີປະສົບການຫຼາຍກວ່າ 20 ປີ ຈາກປະເທດຈີນ. ການບໍລິການແມ່ນບໍລິການຄົບວົງຈອນ. ມາຮອດປັດຈຸບັນນີ້ ສະມາຄົມທ່ອງທ່ຽວແຂວງຫຼວງພະບາງ ມີສະມາຊິກທັງໝົດແມ່ນ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອເປັນການໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດ ແລະ ພາກທຸລະກິດ. ສະມາຄົມທ່ອງທ່ຽວແຂວງຫຼວງພະບາງ ເປັນສະມາຄົມໜຶ່ງທີ່ເປັນຂົວຕໍ່ລະຫວ່າງພາກລັດກັບຫົວໜ່ວຍທຸລະກິດດ້ານການບໍລິການການທ່ອງທ່ຽວ ເພື່ອທ້ອນໂຮມຄວາມສາມັກຄີທີ່ເຂົ້າມາລົງທຶນໃນຂະແໜງການທ່ອງທ່ຽວ ເຊັ່ນ ບໍລິສັດທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ, ແຫຼ່ງທ່ອງທ່ຽວ ແລະ ອື່ນໆ ພາຍໃຕ້ການຄຸ້ມຄອງຂອງພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ເພື່ອເປັນການປົກປັກຮັກສາຄວາມສະອາດສວຍງາມ ແລະ ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ. ສະມາຄົມທຸລະກິດທ່ອງທ່ຽວຂອງພວກເຮົານີ້ ກໍຖືວ່າເປັນອົງກອນທີ່ວ່າຢູ່ພາຍໃຕ້ການຊີ້ນຳຂອງພະແນກ ຖວທ ເນາະ ຂອງແຂວງຫັ້ນ ກໍໄດ້ຮ່ວມມືກັນຢ່າງໃກ້ຊິດທີ່ສຸດເນາະ. ເພິ່ນກໍຖືວ່າເປັນການນຳ ບໍ່ວ່າທັງເລື່ອງພາກລັດ ພາກການຈັດຕັ້ງຫຍັງຕ່າງໆເນາະ ກໍຖືວ່າພວກເຮົາແມ່ນເປັນອົງກອນທີ່ວ່າຂົວຕໍ່ລະຫວ່າງເພິ່ນເນາະ ຄືພະແນກ ຖວທ ຫັ້ນ ຫຼືວ່າພາກລັດຫັ້ນ ກັບຫົວໜ່ວຍທຸລະກິດທີ່ວ່າມາດຳເນີນທຸລະກິດຢູ່ແຂວງຫຼວງພະບາງເຮົານີ້ເນາະ. ສະນັ້ນ ພວກເຮົາເປັນຜູ້ທີ່ວ່າທ້ອນໂຮມຄວາມສາມັກຄີນັກທຸລະກິດເນາະ ທີ່ວ່າມາລົງທຶນເລື່ອງການທ່ອງທ່ຽວເນາະ ບໍ່ວ່າຈະເປັນບໍລິສັດທ່ອງທ່ຽວ, ໂຮງແຮມ, ຮ້ານອາຫານ, ເຮືອນພັກ. ທ່ານກໍຊິຮູ້ວ່າຫຼວງພະບາງນີ້ເປັນຈຸດໝາຍປາຍທາງອັນສຳຄັນໃນເລື່ອງການທ່ອງທ່ຽວຂອງປະເທດລາວເຮົານີ້ເນາະ. ເພາະວ່າຕາມສະຖິຕິຂອງພະແນກ ທວທ ເພິ່ນຫັ້ນກໍຖືວ່າປີນີ້, ສະເພາະປີນີ້ຍັງບໍ່ທັນຮອດ ນີ້ກໍເດືອນ 6 ເນາະ, ຖືວ່ານັກທ່ອງທ່ຽວນີ້ທະລຸຮອດ 2 ລ້ານຄົນ. ສະມາຄົມທ່ອງທ່ຽວແຂວງຫຼວງພະບາງສ້າງຕັ້ງມາແຕ່ປີ 2006, ໃນເບື້ອງຕົ້ນມີ 13 ບໍລິສັດ, ມາຮອດປັດຈຸບັນມີສະມາຊິກ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດກັບພາກທຸລະກິດ ໄດ້ຮ່ວມກັນປົກປັກຮັກສາຄວາມສະອາດສວຍງາມ, ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ, ສົມກັບວ່າເປັນເມືອງທ່ອງທ່ຽວ, ເມືອງມໍລະດົກໂລກ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ອງທ່ຽວແລ້ວປະທັບໃຈ. ປັດຈຸບັນຢູ່ແຂວງຫຼວງພະບາງ, ລະດັບການບໍລິການຂອງໂຮງແຮມມີລະດັບ 2 ດາວ ຈົນຮອດລະດັບ 6 ດາວ. ພ້ອມນີ້, ການເດີນທາງຂອງນັກທ່ອງທ່ຽວ ສ່ວນຫຼາຍແມ່ນຂີ່ລົດໄຟລາວ-ຈີນ, ເສັ້ນທາງລົດ ແລະ ທາງເຮືອບິນ ຈາກພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວ, ເຊິ່ງສ້າງຄວາມສະດວກສະບາຍໃນການເດີນທາງໄປມາລະຫວ່າງນະຄອນຫຼວງພະບາງຫາແຂວງຕ່າງໆ ກໍຄືຕ່າງປະເທດ. ພວກເຮົາກໍຍັງປະເຊີນກັບຫຼາຍສິ່ງທີ່ວ່າຍັງເປັນຈຸດທ້າທາຍ, ໂດຍສະເພາະເລື່ອງບັນຫາສິ່ງແວດລ້ອມເນາະ, ສິ່ງແວດລ້ອມ ແລ້ວກໍເລື່ອງລະບົບໂຄງລ່າງຂອງບ້ານເຮົາ, ໂດຍສະເພາະການເຊື່ອມໂຍງກັນທັງພາກພື້ນ ເສັ້ນທາງເນາະ, ເສັ້ນທາງລະຫວ່າງແຂວງຕໍ່ແຂວງ, ໂດຍສະເພາະແຂວງທີ່ວ່າເປັນທ່ອງທ່ຽວ, ຈຸດທ່ອງທ່ຽວ ວຽງຈັນ, ວັງວຽງ, ຫຼວງພະບາງ ຊີ້ ກໍຖືວ່າເປັນເສັ້ນທາງຫຼັກເນາະ ຜ່ານມາເລື່ອງການທ່ອງທ່ຽວ. ລະດູຝົນ 2-3 ປີມານີ້ກໍຫຼາຍຈຸດ ຫຼາຍບ່ອນຕາມເສັ້ນທາງດັ່ງກ່າວ ກໍມີການເປ່ເພເນາະ, ກໍຈະເປັນຈຸດທ້າທາຍອັນໜຶ່ງທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່ນຳກັນ, ເພາະວ່າການທ່ອງທ່ຽວນີ້ມັນຈະມາກັບສອງຢ່າງເນາະ, ອັນດີກັບອັນບໍ່ດີເນາະ. ອັນດີກໍຄືນຳເອົາລາຍຮັບເນາະ, ເອົາເງິນມາໃຫ້ສັງຄົມ ຫຼືວ່າໃຫ້ນັກທຸລະກິດ ໃຫ້ພໍ່ແມ່ປະຊາຊົນບ້ານເຮົາໄດ້ຮັບ. ແຕ່ອັນສິ່ງບໍ່ດີກໍຖືວ່າການທ່ອງທ່ຽວນີ້ກໍນຳເອົາບາງບັນຫາ ຫຼືວ່າຂີ້ເຫຍື້ອຊີ້ ມັນກໍມານຳການທ່ອງທ່ຽວເນາະ. ໃນເມື່ອຕົວເລກຂອງນັກທ່ອງທ່ຽວເພີ່ມຂຶ້ນ, ສະນັ້ນການບໍລິໂພກສິນຄ້າຕ່າງໆນີ້ກໍຖືວ່າມັນກໍເພີ່ມຂຶ້ນເນາະ. ອີງຕາມຂໍ້ມູນຂອງພະແນກວັດທະນະທຳ ແລະ ທ່ອງທ່ຽວ, ໃນໄລຍະ 5 ເດືອນຕົ້ນປີ 2025 ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຊົມແຂວງຫຼວງພະບາງທັງໝົດ 1,700,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີກາຍທີ່ຜ່ານມາ ເພີ່ມຂຶ້ນ 900,000 ກວ່າເທື່ອຄົນ. ຖ້າທຽບໃສ່ແຜນການປີທີ່ກຳນົດໄວ້ ບັນລຸໄດ້ 60.84 ສ່ວນຮ້ອຍຂອງປີ, ມີນັກທ່ອງທ່ຽວພາຍໃນ 600,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 400,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 66.13 ສ່ວນຮ້ອຍ ແລະ ນັກທ່ອງທ່ຽວຕ່າງປະເທດ 1 ລ້ານກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 500,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 57.82 ສ່ວນຮ້ອຍ, ເຮັດໃຫ້ເມືອງມໍລະດົກໂລກ ກໍຄືແຂວງຫຼວງພະບາງ ມີລາຍຮັບຈາກການບໍລິການດ້ານການທ່ອງທ່ຽວເປັນຕົ້ນຕໍ, ເຮັດໃຫ້ພື້ນຖານໂຄງລ່າງ ແລະ ຊີວິດການເປັນຢູ່ຂອງປະຊາຊົນ ກໍຄືພື້ນຖານການທ່ອງທ່ຽວພາຍໃນແຂວງຫຼວງພະບາງ ກັບມາຄຶກຄື້ນ ແລະ ເປັນຈຸດໝາຍປາຍທາງການທ່ອງທ່ຽວຂອງແຂກທັງພາຍໃນ ແລະ ຕ່າງປະເທດ ໃຫ້ຄວາມສົນໃຈສູງ. ທ່ານຜູ້ຊົມທີ່ເຄົາລົບ, ໃນປີ 2025 ນີ້ ຂະແໜງກະສິກຳ ແລະ ປ່າໄມ້ ໄດ້ມີການວາງແຜນທີ່ຈະປ່ອຍປາໃຫ້ໄດ້ 65 ລ້ານໂຕ. ພ້ອມດຽວນັ້ນ ກໍມີແຜນໂຄສະນາປະຊາສຳພັນໃຫ້ທົ່ວສັງຄົມມີສ່ວນຮ່ວມໃນການອະນຸລັກປາ ແລະ ສັດນ້ຳ, ໂດຍກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການເລື່ອງການສ້າງຂະບວນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳ ເນື່ອງໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ໃນວັນທີ 13 ກໍລະກົດ 2025 ທີ່ຈະມາເຖິງນີ້. ເຊິ່ງເນື້ອໃນຂອງແຈ້ງການໄດ້ລະບຸເກົ້າຂໍ້ຫ້າມທີ່ຄວນປະຕິບັດໃນໄລຍະລະດູປາ ແລະ ສັດນ້ຳຂະຫຍາຍພັນ. ອີງຕາມເນື້ອໃນແຈ້ງການ, ກະຊວງກະສິກຳ ແລະ ປ່າໄມ້ ມອບໃຫ້ກົມລ້ຽງສັດ ແລະ ການປະມົງ ເປັນເຈົ້າການປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ໂຄສະນາເຜີຍແຜ່ບັນດານະໂຍບາຍ, ກົດໝາຍ, ລະບຽບການ ແລະ ປູກຈິດສຳນຶກໂດຍຜ່ານສື່ມວນຊົນຕ່າງໆ ໃຫ້ທົ່ວສັງຄົມເຂົ້າຮ່ວມໃນການປ່ອຍປາ ແລະ ສັດນ້ຳ ແນໃສ່ປ່ອຍປາ ແລະ ສັດນ້ຳໃຫ້ເປັນຂະບວນກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້. ພ້ອມນັ້ນກໍເປັນເຈົ້າການປະສານສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ນະຄອນ ແລະ ອົງການປົກຄອງທ້ອງຖິ່ນ ຈັດພິທີປ່ອຍປາ ແລະ ສັດນ້ຳລົງສູ່ແຫຼ່ງນ້ຳຕ່າງໆ ຕິດພັນກັບການຈັດຕັ້ງການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳ ເພື່ອຂະຫຍາຍພັນເພີ່ມຂຶ້ນ, ທັງເປັນການເພີ່ມຄວາມອຸດົມສົມບູນຂອງປາ ແລະ ສັດນ້ຳ, ເອົາໃຈໃສ່ຊີ້ນຳສູນ, ສະຖານີຜະລິດແນວພັນປາຂອງພາກລັດ ແລະ ເອກະຊົນ ໃນການກະກຽມຜະລິດ ແລະ ສະໜອງລູກປາໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດໃຫ້ພຽງພໍ, ໂດຍເນັ້ນໃສ່ການປ່ອຍປາພັນພື້ນເມືອງ ເປັນຕົ້ນ ປາປາກ, ປາເພ້ຍ, ປາແກງ, ປາສະຫວາຍ, ປາເຄິງ ແລະ ປາຊະນິດອື່ນໆ, ຫ້າມປ່ອຍປາພັນຕ່າງໆປະເພດ ເຊັ່ນ ປານິນ, ປາໄນ, ປາດຸກພັນ, ປາເກັດແລບ ແລະ ຊະນິດອື່ນໆ ລົງໃສ່ແຫຼ່ງນ້ຳທຳມະຊາດ, ເຊິ່ງຈະເປັນການທຳລາຍແຫຼ່ງທີ່ຢູ່ອາໄສ ແລະ ການວາງໄຂ່ຂອງປາພື້ນເມືອງລາວ, ຊຸກຍູ້ຊາວກະສິກອນ ແລະ ຜູ້ປະກອບການ ສືບຕໍ່ຂະຫຍາຍການລ້ຽງປາ ແລະ ສັດນ້ຳທຸກຮູບແບບ ເຊັ່ນ ການລ້ຽງປາໃນໜອງ, ລ້ຽງປາໃສ່ກະຊັງ, ລ້ຽງປາໃນນາເຂົ້າ, ລ້ຽງປາແບບປະສົມປະສານ ແລະ ຮູບແບບອື່ນໆ ໃຫ້ເປັນຂະບວນ, ພ້ອມທັງເອົາໃຈໃສ່ແນະນຳທາງດ້ານເຕັກນິກວິຊາການດ້ານແນວພັນ, ການໃຫ້ອາຫານ, ບົວລະບັດຮັກສາ, ປ້ອງກັນພະຍາດ ແລະ ເກັບກູ້ຜົນຜະລິດໃຫ້ຖືກຕ້ອງຕາມຫຼັກວິຊາການ, ຕິດພັນກັບການເພີ່ມຄວາມເຂັ້ມງວດໃນການປະຕິບັດມາດຕະການເກືອດຫ້າມການຫາປາແບບດັບສູນ, ຫ້າມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງນຳໃຊ້ທາດເບື່ອ, ລະເບີດ, ອາວຸດ, ເຄື່ອງໃຊ້ໄຟຟ້າ, ເຄື່ອງແສງ, ຄື້ນສຽງ ເພື່ອຫາ ຫຼື ຈັບສັດນ້ຳແບບດັບສູນ, ຫ້າມນຳໃຊ້ເຄື່ອງມືຫາສັດນ້ຳທີ່ມີຄວາມສ່ຽງເຮັດໃຫ້ສັດນ້ຳສູນພັນ ເຊັ່ນ ອວນ, ຫຼີ່, ມອງຕາຖີ່, ໂຕ່ງ, ລອບຂະໜາດໃຫຍ່ ແລະ ອື່ນໆ. ຫ້າມຫາສັດນ້ຳຈາກແຫຼ່ງນ້ຳທຳມະຊາດດ້ວຍການຕັນຫ້ວຍ, ໂຊກ, ປຸ່ງ, ຄອງນ້ຳ, ຂຸດໜອງ ຫຼື ດູດໜອງທຳມະຊາດທີ່ມີນ້ຳຕະຫຼອດປີ. ຫ້າມຮັບເອົາ, ຊື້ຂາຍ, ຄອບຄອງ ຫຼື ຂົນສົ່ງສັດນ້ຳບັນຊີ 1 ໂດຍບໍ່ໄດ້ຮັບອະນຸຍາດ. ຫ້າມສ້າງສິ່ງກີດຂວາງທາງເດີນຂອງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ຫ້າມລ້ຽງ ແລະ ປ່ອຍສັດນ້ຳຕ່າງຖິ່ນທີ່ມີຄວາມສ່ຽງທຳລາຍສັດນ້ຳພື້ນເມືອງ ແລະ ລະບົບນິເວດ. ຫ້າມປູກພືດນ້ຳທີ່ຈະເປັນການທຳລາຍລະບົບນິເວດ ຫຼື ແຫຼ່ງລ້ຽງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ຫ້າມບຸກລຸກວັງສະຫງວນ ຫຼື ເຂດອະນຸລັກພັນສັດນ້ຳ, ເຂດປ່າອໍ, ແຫຼ່ງສັດນ້ຳວາງໄຂ່, ເຂດຈະເລີນເຕີບໂຕຂອງລູກສັດນ້ຳໄວອ່ອນ. ຫ້າມຫາສັດນ້ຳໃນລະດູວາງໄຂ່, ຫ້າມບໍລິໂພກ, ຊື້ຂາຍສັດນ້ຳທີ່ຕາຍໂດຍບໍ່ຮູ້ສາເຫດ. ຄວນຫຼີກລ່ຽງພຶດຕິກຳທີ່ເປັນການລະເມີດກົດໝາຍ. ກໍລະນີພົບເຫັນຜູ້ລະເມີດຂໍ້ຫ້າມດັ່ງກ່າວ, ໃຫ້ສົມທົບພາກສ່ວນກ່ຽວຂ້ອງດຳເນີນຕາມມາດຕະການກ່າວເຕືອນ, ສຶກສາອົບຮົມ, ປັບໃໝ ແລະ ດຳເນີນຄະດີຕາມແຕ່ລະກໍລະນີ ເບົາ ຫຼື ໜັກ ທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສັດນ້ຳ ແລະ ການປະມົງຢ່າງເຂັ້ມງວດ. ສຳລັບກິດຈະກຳຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2025 ໃຫ້ອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ໂດຍໃຫ້ເນັ້ນໃສ່ເນື້ອໃນປຸກລະດົມເປັນຕົ້ນຕໍ, ບົນພື້ນຖານປະຢັດມັດທະຍັດ ແລະ ຕ້ານການຟຸມເຟືອຍ. ບ່ອນໃດມີເງື່ອນໄຂກໍໃຫ້ເລີ່ມຈັດຕັ້ງປະຕິບັດແຕ່ດຽວນີ້ເປັນຕົ້ນໄປ, ໂດຍບໍ່ໃຫ້ລໍຖ້າຮອດວັນທີ 13 ກໍລະກົດ. ຕິດຄຳຂວັນກ່ຽວກັບວັນປ່ອຍປາ ແລະ ສັດນ້ຳແຫ່ງຊາດຕາມສະຖານທີ່ຕ່າງໆ ເພື່ອເປັນການໂຄສະນາເຜີຍແຜ່ ລະດົມໃຫ້ທົ່ວປວງຊົນເຂົ້າຮ່ວມ ແລະ ເປັນເຈົ້າການປ່ອຍປາ ແລະ ສັດນ້ຳໃຫ້ເປັນຂະບວນການຟົດຟື້ນ ຕາມເນື້ອໃນຄຳຂວັນດັ່ງນີ້: ຊົມເຊີຍວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2025 ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດໄປ. ການປົກປັກຮັກສາປາ ແລະ ສັດນ້ຳແມ່ນພັນທະຂອງປວງຊົນທັງຊາດ. ສຳລັບປ້າຍແມ່ນໃຫ້ໃສ່ພື້ນສີຟ້າ ແລະ ໂຕໜັງສືສີຂາວ. ຄະນະເຄືອຂ່າຍ DMN ແຂວງຈຳປາສັກ ໄດ້ສຳຫຼວດຜະລິດຕະພັນທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້. ໃນລະຫວ່າງວັນທີ 27 ເຖິງວັນທີ 28 ມິຖຸນາທີ່ຜ່ານມາ ຢູ່ທີ່ແຂວງອັດຕະປື, ທາງຄະນະເຄືອຂ່າຍພັດທະນາສົ່ງເສີມ ແລະ ຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ DMN ຂອງທາງແຂວງຈຳປາສັກ ເພື່ອເປັນການໂຄສະນາລະດູການທ່ອງທ່ຽວສີຂຽວ, ເຄື່ອນໄຫວສຳຫຼວດຜະລິດຕະພັນການເຊື່ອມຕໍ່ສີ່ແຂວງພາກໃຕ້ຂອງລາວ ກໍຄື ແຂວງຈຳປາສັກ, ແຂວງອັດຕະປື, ແຂວງເຊກອງ ແລະ ແຂວງສາລະວັນ, ເຊິ່ງນຳໂດຍທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ. ຄະນະດັ່ງກ່າວນີ້ໄດ້ເດີນທາງລົງໄປຢ້ຽມຢາມສະຖານທີ່ທ່ອງທ່ຽວພາຍໃນແຂວງອັດຕະປື, ໂດຍມີການຕ້ອນຮັບຈາກທ່ານນາງ ບຸນທົງ ບຸບຜາສະຫວັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງທາງແຂວງອັດຕະປື. ໃນນີ້ກໍໄດ້ໄປທ່ຽວຊົມສະຖານທີ່ທ່ອງທ່ຽວຫໍຫຼັກເມືອງ, ວັດສະແຄະ, ອະນຸສາວະລີພະເຈົ້າໄຊຍະເສດຖາທິລາດ ແລະ ວັດທາດພະໄຊ, ພ້ອມກັນນີ້ກໍຍັງໄດ້ໄປຢ້ຽມຢາມແຫຼ່ງທ່ອງທ່ຽວຕາດຫົວຄົນ. ຈຸດປະສົງຂອງການເຄື່ອນໄຫວຂອງທາງຄະນະເຄືອຂ່າຍ DMN ໃນຄັ້ງນີ້ກໍແມ່ນເພື່ອເປັນການເກັບກຳຂໍ້ມູນ ແລະ ຮູບພາບສະຖານທີ່ທ່ອງທ່ຽວ ເພື່ອໂຄສະນາຜະລິດຕະພັນການທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ ພ້ອມທັງເປັນການແລກປ່ຽນບົດຮຽນໃນການພັດທະນາການໂຄສະນາ, ການຄຸ້ມຄອງການທ່ອງທ່ຽວ ແລະ ທົບທວນຄືນເຖິງຄວາມຄືບໜ້າໃນການຈັດຕັ້ງປະຕິບັດກິດຈະກຳການທ່ອງທ່ຽວເຊື່ອມຕໍ່ລະຫວ່າງສີ່ແຂວງ ຕາມບົດບັນທຶກ ເພື່ອກະກຽມໃຫ້ແກ່ກອງປະຊຸມເຊື່ອມຕໍ່ສີ່ແຂວງໃນທ້າຍປີ 2025. ພ້ອມກັນນີ້, ພາກສ່ວນທຸລະກິດກໍຍັງໄດ້ມີການສົມທົບກັນໃນການແລກປ່ຽນບົດຮຽນການສ້າງລາຍການທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ ແລະ ການສ້າງຜະລິດຕະພັນການທ່ອງທ່ຽວໃໝ່ທີ່ເປັນເອກະລັກໃນແຕ່ລະແຂວງ, ພ້ອມທັງເປັນການໂຄສະນາລະດູການທ່ອງທ່ຽວສີຂຽວດ້ວຍຮູບແບບໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ ເພື່ອເປັນການດຶງດູດນັກທ່ອງທ່ຽວໃຫ້ມາທ່ຽວຫຼາຍຂຶ້ນ. ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ມີການເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ຫ້າບ້ານ ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ. ການລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ບ້ານເດື່ອ, ບ້ານນ້ຳຕອຍ, ບ້ານນ້ຳປູ, ບ້ານນ້ຳຍອນ ແລະ ບ້ານປາກງາວ ຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ, ໂດຍຄະນະຮັບຜິດຊອບໄດ້ຂຶ້ນບັນຍາຍຜົນຮ້າຍຂອງຢາເສບຕິດວ່າ ຢາເສບຕິດແມ່ນສານກະຕຸ້ນ ຫຼື ສານລະງັບລະບົບປະສາດທີ່ໄດ້ມາຈາກພືດ ຫຼື ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວກໍຈະສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອດຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມ, ຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າ, ເສຍຈິດ. ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ ແລະ ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ສຳລັບວິທີການສະກັດກັ້ນຢາເສບຕິດ ແມ່ນການໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ ພ້ອມສາຍສາລະຄະດີໃຫ້ແກ່ປະຊາຊົນທັງຫ້າບ້ານໄດ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບ, ຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້, ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມ, ແນະນຳ ແລະ ໃຫ້ຄຳປຶກສາເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ມາເບິ່ງທີ່ຂ່າວຂະບວນການເຄື່ອນໄຫວຂອງທາງອາສາສະໝັກຊາວໜຸ່ມຄອມມູນິດລະດູແລ້ງນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ຮ່ວມກັບທາງອາສາສະໝັກຊາວໜຸ່ມຕະລຸມບອນຂອງທາງແຂວງອັດຕະປື. ໃນມື້ວັນທີ 27 ມິຖຸນາທີ່ຜ່ານມານີ້ ຢູ່ທີ່ຫໍປະຊຸມໃຫຍ່ແຂວງອັດຕະປື ໂດຍການເປັນປະທານຂອງສະຫາຍ ພູວັນ ພົມມະຈັນ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງອັດຕະປື ແລະ ສະຫາຍ ນາງ ທາຍ ຕິ ຮົວ ເຊິນ ຮອງຫົວໜ້າສູນວິຊາຊີບ ແລະ ສ້າງວຽກເຮັດງານທຳຊາວໜຸ່ມນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ, ຮອງຫົວໜ້າຄະນະນຳພາອາສາສະໝັກລະດູແລ້ງປະຈຳປີ 2025 ທີ່ແຂວງອັດຕະປື ພ້ອມດ້ວຍອາສາສະໝັກຊາວໜຸ່ມຄອມມູນິດລະດູແລ້ງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຊາວໜຸ່ມຕະລຸມບອນແຂວງອັດຕະປືໄດ້ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ມີການສະຫຼຸບຕີລາຄາຄືນຜົນສຳເລັດໃນການຈັດຕັ້ງປະຕິບັດຂະບວນການຕ່າງໆ ທີ່ໄດ້ມີການເຄື່ອນໄຫວຂອງທາງອາສາສະໝັກຊາວໜຸ່ມຈາກທາງສາທາລະນະລັດສັງຄົມນິຍົມຫວຽດນາມ ໃນການມາຊ່ວຍເຫຼືອ ແລະ ແລກປ່ຽນບົດຮຽນກັບທາງຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງອັດຕະປື. ນອກຈາກນີ້ກໍຍັງເປັນການຍ້ອງຍໍຊົມເຊີຍຕໍ່ກັບບັນດາອາສາສະໝັກຊາວໜຸ່ມຂອງທັງສອງຊາດ ທີ່ໄດ້ເສຍສະຫຼະຢາດເຫື່ອແຮ ຮງກາຍຂອງຕົນ ເພື່ອປະກອບສ່ວນເຂົ້າໃນຂະບວນການຊ່ວຍເຫຼືອພໍ່ແມ່ປະຊາຊົນຜູ້ທີ່ດ້ອຍໂອກາດ ໃຫ້ໄດ້ຮັບການຊ່ວຍເຫຼືອຢ່າງທົ່ວເຖິງ. ໃນກອງປະຊຸມຄັ້ງນີ້ກໍໄດ້ມີການມອບໃບຍ້ອງຍໍຂອງທາງເຈົ້າແຂວງແຂວງອັດຕະປື ແລະ ເລຂາຊາວໜຸ່ມແຂວງ ໃຫ້ແກ່ອາສາສະໝັກຊາວໜຸ່ມຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ອາສາສະໝັກຊາວໜຸ່ມຕະລຸມບອນແຂວງອັດຕະປື ຜູ້ທີ່ໄດ້ເຂົ້າຮ່ວມຂະບວນການໃນຄັ້ງນີ້, ເຊິ່ງລວມມູນຄ່າເຄື່ອງທີ່ນຳມາຊ່ວຍເຫຼືອຂອງທາງອາສາສະໝັກຊາວໜຸ່ມຄອມມູນິດລະດູແລ້ງໂຮຈິມິງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ນຳມາຊ່ວຍເຫຼືອໃນຄັ້ງນີ້ໃຫ້ແກ່ແຂວງອັດຕະປື ແມ່ນຫຼາຍກວ່າ 1 ຕື້ກີບ. ກອງປະຊຸມປຶກສາຫາລືວຽກງານອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ. ພະອາຈານໃຫຍ່ ອ່ອນແກ້ວ ກິດຕິພັດໂທ ໄດ້ກ່າວໄຂກອງປະຊຸມວ່າ ການຈັດກອງປະຊຸມໃນຄັ້ງນີ້ ເພື່ອຮ່ວມກັນສະຫຼຸບສັງລວມ ແລະ ປະເມີນຜົນງານແຕ່ລະດ້ານ ໃນການຈັດຕັ້ງປະຕິບັດພາລະກິດຂອງຄະນະສົງຢູ່ແຕ່ລະແຂວງໃນໄລຍະທີ່ຜ່ານມາ, ໂດຍຖືເອົາຫ້າໜ້າວຽກທີ່ສຳຄັນ ແລະ ຈຳເປັນຂອງສົງຄື ວຽກງານພັດທະນາອົງການປົກຄອງສົງ, ວຽກງານການສຶກສາສົງ, ວຽກງານສາທາລະນຸປະການ ແລະ ປະຊາສົງເຄາະ, ວຽກງານພົວພັນຕ່າງປະເທດ, ວຽກງານເຜີຍແຜ່ສິນທຳ ແລະ ກຳມະຖານ. ທັງຈະໄດ້ມີການປຶກສາຫາລືແລກປ່ຽນບົດຮຽນກັບບັນດາການນຳພາກລັດທີ່ກ່ຽວຂ້ອງ ເພື່ອສະໜັບສະໜູນ ທັງເປັນການຊຸກຍູ້ສົ່ງເສີມດ້ານການພັດທະນາອົງການພຸດທະສາສະໜາສຳພັນລາວ ເພື່ອຄວາມເຫຼື້ອມໃສສັດທາຈາກມະຫາຊົນຢ່າງກວ້າງຂວາງ ໃຫ້ມີຄວາມເຂັ້ມແຂງ ແລະ ໝັ້ນຄົງ, ໂດຍສະເພາະຢູ່ບັນດາເຂດແຂວງພາກເໜືອ ໄດ້ມີການພັດທະນາໄປພ້ອມກັນ. ໂອກາດດຽວກັນ, ພະອາຈານໃຫຍ່ ອ່ອນແກ້ວ ກິດຕິພັດໂທ ໄດ້ສືບຕໍ່ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອ ລະຫວ່າງປີ 2023 ຫາ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຍົກໃຫ້ເຫັນຜົນງານແຕ່ລະດ້ານທີ່ອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອຍາດມາໄດ້. ຜ່ານການເຄື່ອນໄຫວວຽກງານພຸດທະສາສະໜາສຳພັນລາວ ສາມາດຢັ້ງຢືນໄດ້ວ່າ ອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອ ໄດ້ມີຄວາມຈົງຮັກພັກດີຕໍ່ພັກລັດ, ຕໍ່ປະເທດຊາດ ແລະ ຕໍ່ພຸດທະສາສະນິກະຊົນຢ່າງແທ້ຈິງ, ຮັກສາໄດ້ບົດບາດໃນການປະຕິບັດຫຼັກທຳຄຳສອນຢ່າງສະເໝີຕົ້ນສະເໝີປາຍ, ມີຄວາມພາກພູມໃຈທີ່ເຫັນວ່າ ວຽກງານອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອ ໄດ້ຮັບການພັດທະນາຢ່າງຈະແຈ້ງໂດຍພື້ນຖານ ແລະ ເຮັດໃຫ້ວຽກງານຂອງອົງການພຸດທະສາສະໜາສຳພັນລາວແຕ່ລະແຂວງ ໄດ້ຮັບການຍົກລະດັບດີຂຶ້ນເທື່ອລະກ້າວ. ກອງປະຊຸມຄັ້ງນີ້ຈະດຳເນີນຈົນເຖິງຕອນເຊົ້າວັນທີ 27 ມິຖຸນາ 2025 ຈຶ່ງສຳເລັດ. ໄປເບິ່ງທີ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວແຂວງຜົ້ງສາລີຄັ້ງທີ 5. ໃນກອງປະຊຸມ, ສະຫາຍພັນໂທ ບຸນລັງ ຄອນລະສີ ຮອງສະຫະພັນຮົບເກົ່າແຂວງ ຜ່ານມະຕິຕົກລົງ ອະນຸມັດເປີດກອງປະຊຸມໃຫຍ່ ແລະ ຜ່ານບົດລາຍງານຄຸນລັກສະນະຂອງຜູ້ແທນສົມບູນ. ຈາກນັ້ນ, ສະຫາຍພັນໂທ ຄຳດາ ໂສລະພົມ ປະທານສະຫະພັນຮົບເກົ່າແຂວງຜົ້ງສາລີ ຜ່ານບົດລາຍງານການເມືອງທັງສອງພາກ. ສະຫະພັນຮົບເກົ່າທົ່ວແຂວງຜົ້ງສາລີ ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງ ກໍຄືຄະນະພັກແຕ່ລະຂັ້ນທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນລາວບັນດາເຜົ່າ ແລະ ສະມາຊິກນັກຮົບເກົ່າໃນທົ່ວແຂວງ ພວມສຸມໃສ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 11 ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ຄັ້ງທີ 9, ມະຕິກອງປະຊຸມຄັ້ງທີ 4 ຂອງສະຫະພັນນັກຮົບເກົ່າແຫ່ງຊາດລາວ, ຄັ້ງທີ 4 ຂອງສະຫະພັນນັກຮົບເກົ່າແຂວງ, ຄະນະບໍລິຫານງານສະຫະພັນນັກຮົບເກົ່າ, ສະຫະພັນນັກຮົບເກົ່າແຕ່ລະຂັ້ນໄດ້ຮັບການປັບປຸງການຈັດຕັ້ງ, ຊັບຊ້ອນຈັດວາງຕາມເງື່ອນໄຂໜ້າທີ່ການເມືອງ, ຜ່ານການປັບປຸງກົງຈັກການຈັດຕັ້ງ, ສະຫະພັນນັກຮົບເກົ່າແຂວງ, ເມືອງ, ຂັ້ນແຂວງມີສີ່ຂະແໜງ, ປັບປຸງເປັນສາມຂະແໜງ, ຍຸບຂະແໜງກວດກາໂຮມເຂົ້າຂະແໜງຈັດຕັ້ງພະນັກງານ, ຂັ້ນເມືອງມີສີ່ໜ່ວຍງານມາເປັນສອງໜ່ວຍງານ, ຍຸບໜ່ວຍງານກວດກາມາໂຮມກັບໜ່ວຍງານຈັດຕັ້ງພະນັກງານ, ຍຸບໜ່ວຍງານໂຄສະນາໂຮມກັບໜ່ວຍງານຫ້ອງການ. ຈາກນັ້ນ ສະຫາຍພັນໂທ ວຽງທອງ ມະນີແສງ ຮອງປະທານສະຫະພັນນັກຮົບເກົ່າແຂວງ ຜ່ານບົດລາຍງານການຈັດຕັ້ງປະຕິບັດແຜນພັດທະນາ 5 ປີ ຄັ້ງທີ 4 2020 ຫາ 2024 ແລະ ທິດທາງ 5 ປີ 2025 ຫາ 2029 ຂອງສະຫະພັນນັກຮົບເກົ່າແຂວງຜົ້ງສາລີ. ຈາກນັ້ນ ສະຫາຍພັນໂທ ບຸນລັງ ຄອນລະສີ ຮອງສະຫະພັນນັກຮົບເກົ່າແຂວງ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 6 ຮັກສາ ແລະ ຜູ້ເຂົ້າຮ່ວມກອງປະຊຸມປະກອບຄຳຄິດຄຳເຫັນ. ກອງປະຊຸມສະຫາຍພັນໂທ ຄຳດາ ໂສລະພົມ ປະທານສະຫະພັນຮົບເກົ່າແຂວງ ຄະນະບໍລິຫານງານສະໄໝທີ 4 ຜ່ານບົດສຳຫຼວດການນຳພາລວມ ພ້ອມທັງກ່າວລາໜ້າທີ່. ຈາກນັ້ນ ສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ມອບຂອງຂວັນໃຫ້ກັບຄະນະບໍລິຫານງານສະຫະພັນຮົບເກົ່າຊຸດເກົ່າ ແລະ ຂຶ້ນຮັບຕາມລຳດັບ. ຈາກນັ້ນ ຄະນະຈັດຕັ້ງແຂວງຜ່ານມາດຕະຖານເງື່ອນໄຂຜູ້ສະໝັກຮັບເລືອກຕັ້ງຄະນະບໍລິຫານງານສະຫະພັນຮົບເກົ່າສະໄໝທີ 5 ຜ່ານມະຕິຕົກລົງວ່າດ້ວຍການຮັບຮອງບຸກຄະລາກອນເຂົ້າໂຄງປະກອບສະໝັກຮັບເລືອກຕັ້ງເປັນຄະນະບໍລິຫານງານສະໄໝທີ 5 ແລະ ຜ່ານມະຕິຕົກລົງຄະນະຮັບຜິດຊອບຄວບຄຸມການປ່ອນບັດເລືອກຕັ້ງ ພ້ອມທັງແຈກຢາຍບັດ ແລະ ໃຊ້ສິດປະຊາທິປະໄຕປ່ອນບັດເອົາຄະນະບໍລິຫານງານສະຫະພັນຮົບເກົ່າແຂວງຊຸດໃໝ່, ເຊິ່ງມີຜູ້ສະໝັກ 13 ສະຫາຍ, ຍິງໜຶ່ງສະຫາຍ, ໃນນີ້ເລືອກເອົາ 11 ສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະສັນ ເລືອກເອົາສະຫາຍພັນໂທ ຄຳດາ ໂສລະພົມ ເປັນປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນເອກ ຄຳພອນ ແສນສີວົງສາ ຮອງປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນໂທ ສົມສັກ ອຸ່ນມີໄຊ ເປັນຮອງປະທານສະຫະພັນນັກຮົບເກົ່າແຂວງ ແລະ ເລືອກຕັ້ງປະທານ, ຮອງປະທານກວດກາ ຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ, ສະຫາຍພັນເອກ ຄຳພອນ ແສນສີວົງສາ ເປັນປະທານກວດກາຄະນະບໍລິຫານງານສະຫະພັນຮົບເກົ່າແຂວງ, ສະຫາຍນາງ ຄຳມະນີ ເພັງແສງຈັນ ເປັນຮອງປະທານກວດກາຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ, ເລືອກຕັ້ງຜູ້ແທນສົມບູນ ໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນສູນກາງສະຫະພັນນັກຮົບເກົ່າແຫ່ງຊາດ ຈຳນວນແປດສະຫາຍ, ສຳຮອງສອງສະຫາຍ. ກອງປະຊຸມເຜີຍແຜ່ເຊື່ອມຊຶມເອກະສານການເມືອງແນວຄິດໃຫ້ແກ່ບັນດາສະມາຊິກພັກພະນັກງານ ເພື່ອດຳເນີນຊີວິດການເມືອງໃນທົ່ວພັກ ແລະ ເອກະສານນິຕິກຳຂອງສູນກາງພັກ ເມືອງຊະນະສົມບູນ ແຂວງຈຳປາສັກ. ພິທີສະຫາຍ ຍົງທອງ ຈັນທະຫຼອມ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 287/ຄຈພມຊບ ລົງວັນທີ 24 ມິຖຸນາ 2025 ວ່າດ້ວຍການອະນຸມັດໃຫ້ຄະນະໂຄສະນາອົບຮົມເມືອງຊະນະສົມບູນ ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ຕໍ່ຈາກນັ້ນ, ສະຫາຍນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ຜ່ານເອກະສານຮ່ຳຮຽນເອົາແບບແຜນວິທີການເຮັດວຽກ ແລະ ຄຸນສົມບັດສິນທຳປະຕິວັດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເອກະສານຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດຂອງພະນັກງານສະມາຊິກພັກໃນເງື່ອນໄຂປັດຈຸບັນ ແລະ ເອກະສານມາດຖານຂອງພະນັກງານສະມາຊິກພັກໃນເງື່ອນໄຂໃໝ່. ພ້ອມດຽວກັນນັ້ນ, ກອງປະຊຸມກໍໄດ້ມີການຄົ້ນຄວ້າ, ສົນທະນາແລກປ່ຽນ, ພ້ອມທັງລາຍງານຜົນການຄົ້ນຄວ້າ, ຄຳຖາມເຈາະຈີ້ມ ເພື່ອເປັນບ່ອນອີງໃນການຄົ້ນຄວ້າປະກອບຄຳຄິດຄຳເຫັນ, ຕີລາຄາຄືນເຖິງການນຳພາຊີ້ນຳຢູ່ໃນຂົງເຂດຄວາມຮັບຜິດຊອບຂອງຕົນ ທີ່ສ່ອງແສງໃຫ້ເຫັນເຖິງການນຳພາແຕ່ລະຂົງເຂດວຽກງານບົນພື້ນຖານຫຼັກການຂອງພັກ, ເປັນຕົ້ນ ແບບແຜນການນຳພາຂອງຄະນະພັກ ແຕ່ລະຂັ້ນ ຍຶດໝັ້ນຕາມຫຼັກການຂອງພັກແຕ່ລະໄລຍະ, ພຶດຕິກຳຕົວຈິງ, ວິທີການປະຕິບັດຫຼັກການລວມສູນປະຊາທິປະໄຕ, ການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ຄະນະພັກ ແລະ ສະມາຊິກພັກ, ຄວາມເປັນແບບຢ່າງນຳໜ້າຂອງສະມາຊິກພັກໃຫ້ແກ່ມະຫາຊົນ, ຮ່ຳຮຽນເອົາແບບແຜນວິທີນຳພາ, ວິທີເຮັດວຽກຂອງປະທານໄກສອນ ພົມວິຫານ, ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ, ຄຸນສົມບັດສິນທຳປະຕິວັດສູງສົ່ງ ຂອງປະທານໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າ, ສຶກສາຮ່ຳຮຽນເອົາເປັນແບບຢ່າງໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດທີ່ໜັກແໜ້ນ, ເພື່ອກ້າວຂຶ້ນເປັນພະນັກງານນຳພາຄຸ້ມຄອງທີ່ມີຄຸນນະພາບ. ສະຫະພັນແມ່ຍິງເມືອງທ່າແຕງ ແຂວງເຊກອງ ໄດ້ຈັດກອງປະຊຸມປຶກສາຫາລືເພື່ອກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ. ດ້ວຍການເປັນປະທານຂອງທ່ານນາງ ປາລິສາດ ຄຳພິໄລ ປະທານສະຫະພັນແມ່ຍິງເມືອງທ່າແຕງ, ມີບັນດາຄະນະບໍລິຫານງານ ພ້ອມດ້ວຍຄະນະໜ່ວຍຈາກຫ້ອງການອ້ອມຂ້າງ ແລະ ພາຍໃນບ້ານເຂົ້າຮ່ວມ. ຈຸດປະສົງໃນກອງປະຊຸມຄັ້ງນີ້ ເພື່ອປຶກສາຫາລື ແລະ ເປັນການກະກຽມຄວາມພ້ອມບັນດາເນື້ອໃນແຈ້ງການຂອງສະຫະພັນແມ່ຍິງແຂວງເຊກອງ ວ່າດ້ວຍການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2025 ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີບັນຍາກາດ, ເຊິ່ງແຈ້ງການດັ່ງກ່າວ ເພື່ອໃຫ້ສະຫະພັນແມ່ຍິງລາວຢູ່ພາຍໃນເມືອງທ່າແຕງ ລົງສູ່ຮາກຖານບ້ານ ໄດ້ທົບທວນຄືນເສັ້ນທາງແຫ່ງການຕໍ່ສູ້ອັນລະອິດລະອຽວ ແລະ ມີໄຊສະຫງ່າງາມຂອງພັກຂອງຊາດເຮົາຕະຫຼອດໄລຍະ 70 ປີ. ຈາກເຫດຜົນໃນວັນສຳຄັນດັ່ງກ່າວ, ຄະນະບໍລິຫານງານສະຫະພັນແມ່ຍິງເມືອງໃນແຕ່ລະໜ່ວຍພາຍໃນເມືອງທ່າແຕງ ຈຶ່ງໄດ້ພ້ອມກັນເຫັນດີຈັດງານສະເຫຼີມສະຫຼອງຂຶ້ນ. ໃນນີ້ເຫັນດີຈັດກິດຈະກຳຕ່າງໆ ເປັນຕົ້ນ ການຫຼິ້ນກິລາ, ການວາງສະແດງສິນຄ້າ, ການສະແດງສິລະປະວັນນະຄະດີ ແລະ ການເຄື່ອນໄຫວໄປທັດສະນະຢູ່ບັນດາແຂວງອ້ອມຂ້າງ. ທັງນີ້ເພື່ອເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ໃຫ້ຕິດພັນກັບສາມວັນປະຫວັດສາດຂອງຊາດ, ຂອງພັກ ໃຫ້ມີຄວາມໜັກແໜ້ນ, ມີເນື້ອໃນເລິກເຊິ່ງ ແລະ ເປັນຂະບວນຟົດຟື້ນ. ໄດ້ມີພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ຫົວໜ້າພະແນກກະສິກຳ ແລະ ປ່າໄມ້ຜູ້ເກົ່າ ພ້ອມທັງຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊຜູ້ໃໝ່. ໃນພິທີ ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ອີງຕາມມະຕິຂອງກົມການເມືອງສູນກາງພັກ ວ່າດ້ວຍວຽກງານຄຸ້ມຄອງພະນັກງານ ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ວ່າດ້ວຍການຮັບອຸດໜູນບຳນານ. ຄະນະເລຂາທິການສູນກາງພັກຕົກລົງເຫັນດີໃຫ້ສະຫາຍ ພັດທະຈອນ ແກ້ວພຸດທະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ ອອກພັກການຮັບອຸດໜູນບຳນານ. ພ້ອມນັ້ນຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບສິດ ແລະ ໜ້າທີ່ຂອງເຈົ້າແຂວງ, ເຈົ້າຄອງນະຄອນ, ອີງຕາມການຄົ້ນຄວ້າ ແລະ ຕົກລົງເຫັນດີເປັນເອກະພາບຂອງຄະນະປະຈຳພັກແຂວງ ຄັ້ງວັນທີ 14 ພຶດສະພາ 2025 ແລະ ໜັງສືແຈ້ງຕອບຂອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ເຈົ້າແຂວງແຂວງບໍລິຄຳໄຊຕົກລົງເຫັນດີແຕ່ງຕັ້ງທ່ານ ໂພຄຳ ຈັນທະສຸກ ເປັນຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ. ພ້ອມນີ້ໃນຕອນທ້າຍຂອງພິທີ ຍັງໄດ້ເຊັນມອບຮັບໜ້າທີ່ລະຫວ່າງຫົວໜ້າພະແນກກະສິກຳ ແລະ ປ່າໄມ້ຜູ້ເກົ່າ ແລະ ຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ຜູ້ໃໝ່. ໂດຍມີທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍບັນດາແຂກເຂົ້າຮ່ວມເປັນສັກຂີພິຍານ. ການປະກາດພະນັກງານອອກພັກຜ່ອນຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ໃນຄັ້ງນີ້ ແມ່ນເປັນວຽກໜຶ່ງທີ່ສຳຄັນ ແລະ ເປັນວຽກປົກກະຕິ ເພື່ອໃຫ້ແທດເໝາະກັບການປະຕິບັດໜ້າທີ່ວຽກງານໃນໄລຍະໃໝ່, ເພື່ອແນໃສ່ເຮັດໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນພະແນກຂອງຕົນ ສືບຕໍ່ຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດໃນຕໍ່ໜ້າ ແລະ ບັນລຸຕາມທິດທາງແຜນການທີ່ວາງໄວ້. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.